ອີແມ່ໄປແລ້ວພີ່ນ້ອງ. ເຈົ້າທາງນີ້ກໍມີໂຮງທານມາໃໝ່ ໂຮງທານເຂົ້າປຽກເຂົາວ່າ. ດຽວຊິພາມາສ່ອງເບິ່ງເນາະ. ອີແມ່ ເຂົ້າມາກໍອີແມ່ຖ້າໂຮງທານເຂົ້າປຽກຢູ່ເນາະ. ຄົນເຂົາເຈົ້າເມືອເບິດແລ້ວເນາະ ເຫຼືອແຕ່ສ່ຳນີ້ພີ່ນ້ອງ. ອັນໂຮງທານເຂົ້າປຽກນີ້ເຂົາເຈົ້າຫາກະມາ. ຂອບໃຈ ຂອບໃຈ ຢູ່ດີມີແຮງ ທັງຄູນທັງມີກໍເກົ່າ. ອັນເລືອດແກ້ວ. ອີແມ່ຖືຖົງເລາະຖ່າຍຢູ່. ຢາກເດ້ ມີແຕ່ແຊບເດ້. ໂຮງທານເຂົ້າປຽກ. ອໍ ເຂົ້າປຽກພີ່ນ້ອງ. ກ໋ວຍຈັບ. ຂໍເສັ້ນລ່ຳໆລວຍໆ ສຸຂະພາບແຂງແຮງເດີ ປີໃໝ່ເດີ. ເບິດ ບໍ່ໄດ້ກິນຂ້າວ ໄປເດີ. ຖືວ່າບ້ານເຮົາກະໂຮງທານຫຼາຍພີ່ນ້ອງເນາະ ຖືວ່າກິນອີ່ມເນາະ ມີທັງເຂົ້າປຽກ ມີທັງລູກຊີ້ນ ນ້ຳກິນເນາະ ກາຟົງກາແຟ ຫຼາຍຢ່າງພີ່ນ້ອງ ມີເນາະ ແລ້ວກໍມີໄອຕິມ ມີນ້ຳອ້ອຍ ຫຼາຍຢ່າງເດ້ພີ່ນ້ອງ ຖືວ່າຫຼາຍຢ່າງເນາະ ບ້ານເຮົາ ອາຫານການກິນທີ່ເຂົາເຈົ້າມາໂຮງທານເນາະ. ນີ້ເຂົ້າໄປແລ້ວຂ້ອຍບໍ່ໄດ້ຈ້າ ໄປເອົາໄປແມ່. ຄົນເຂົາເຈົ້າເມືອເບິດແລ້ວພີ່ນ້ອງ ອັນນີ້ເຂົາເຈົ້າມານຳຫຼັງ ກໍເລີຍວ່າຄົນບໍ່ຄ່ອຍຫຼາຍເນາະ. ເດ້ ເຫັນບໍ່ ເຂົາເຈົ້າເມືອເບິດແລ້ວ ເຫຼືອແຕ່ສ່ຳນີ້ລະຄົນ. ແລ້ວ ທາງໜ້າກໍຊິເປັນໂຮງທານ ທີ່ເຂົາເຈົ້າກໍຫາກັນມາຄືກັນພີ່ນ້ອງນະ ທີມນະມີຜູ້ບ່າວຫຼາຍໆ ນີ້ກໍຄືໂຮງທານນ້ຳກາແຟເນາະ ນ້ຳຊົງກັບໄອ້ເຂົ້າຈີ່ເນາະ ເຂົາເຈົ້າມາ. ທາງເຮົາກໍເບິດຮຽບຮ້ອຍ ກໍຕຽມຊິເມືອບາດນີ້. ແຊບບໍ່ເຂົ້າປຽກແມ່? ແຊບ ບໍ່ໄດ້ມີແນວແຈ່ວປຸງດອກ ແຊບ. ບໍ່ມີ ເຂົາເຈົ້າເຮັດແບບສຳເລັດຮູບ ມັນບໍ່ທັນປຸງດອກ. ຄົນມັນຫຼາຍເນາະ. ສະບາຍດີເດີຈ້າ. ເບິ່ງ ຖືເຂົ້າຈີ່ພຸ້ນລະກ້ອນສອງກ້ອນເມືອເດີ. ມັນຕົ້ນບັດທ້າຍເດ້ ກໍເລີຍຖື ເຂົາເຈົ້າພໍມາບາດທ້າຍແລ້ວມັນຕົ້ນເຂົ້າຈີ່ກ້ອນໃຫຍ່. ມາກັນສອງຄັນພໍດີພີ່ນ້ອງ ບໍ່ໄປກໍພໍດີບໍ່ອັ້ນກັນມາ. ແມ່ນ ບໍ່ໄປນະ ຍັດເຕັມຫຼັງລົດ. ຄຸນຍາຍ ແມ່ເຖົ້າລີ ຫຼາຍຄົນພີ່ນ້ອງ ມາແຕ່ເອົາບຸນ. ມາແຕ່ເອົາບຸນ ໄປຈາກຫາບເອື້ອຍ. ໃນໃສໄດ້ອີ່ຫຍັງ ມາປັ້ນລູກປັ້ນຫຼານນີ້ຈັກກ້ອນ. ມີແຕ່ປັ້ນເຂົ້າຈີ່. ໂອ້ ເນຍບຸນລາວນີ້ໄດ້ສອງສາມຖົງຢູ່. ບໍ່ແມ່ນຂອງເອື້ອຍເດ້ ຂອງເອື້ອຍໄດ້ປັ້ນດຽວ. ຂອງແມ່ເຖົ້າລີນະ ເອົາເມືອໃຫ້ບໍ່ຕາ ກະຕ່າຂ້ອຍຊື່ໆເດີ ບໍ່ແມ່ນຂອງຂ້ອຍ. ກະຕ່າຂ້ອຍຊື່ໆເດີ. ກໍຝາກ ໂອ້ ແດດອີ່ຫຼີພີ່ນ້ອງ ມື້ນີ້ຮ້ອນ ຮ້ອນພຸ້ນ. ມົດແດງຄົບ ພີ່ນ້ອງວ່າຈົ່ງໄວ້ເລັມໜ່ອຍເດີ. ໂອ້ຍ ສົມວ່າເລັມອີ່ຫຼີເນາະ. ໄດ້ຢູ່ບ່ວງດຽວ ແມ່ເຖົ້າມາເລັມເດີ. ມື້ນີ້ເບິດກ້ຽງຄັກອີ່ຫຼີພີ່ນ້ອງ ຈົນບໍ່ເຫຼືອຄັກເນາະ ເຫຼືອແຕ່ຖັງໂກໂລ ກ້ຽງຄັກ ຂາຍດີແຮງພີ່ນ້ອງ. ນ້ຳອ້ອຍກັບໄອ້ກະແລັມເນາະ ເບິດ. ຮອດເຮືອນແລ້ວພີ່ນ້ອງ ແປັບດຽວເນາະ. ເຢ້ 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 ຈ້າ ຈ້າ ມາເລັວ ມາເລັວ ມາເລັວ. ພຸ້ນ ທຸຈ້າແມ່ ທຸຈ້າ ໃຊ້ຂອງຝາກ ກ່ອນ ທຸຈ້າ ທຸຈ້າ. ຕໍ່ໄປນີ້ຊິໄດ້ຝາກຢູ່ຄູ່ເທື່ອເດ້ ເຄີຍຂອງຝາກມາໃຫ້ຊ່ວຍ ຍັງມາຕ້ອນຢູ່ຄູ່ເທື່ອ. ເອົາໄປກິນຊ່ອງແມ່ລູກ ຊູໄປ ໄປ ໄປເອົາອັນ ໄອ້ເຂົ້າຈີ່ມາຝາກພີ່ນ້ອງ. ທຸຈ້າ ສະບາຍດີ. ອາລິດໄດ້ຫຍັງ? ເຂົ້າຕົ້ມເບິດ 2 ກີບ. ໂອ້ຍ ແຊບຂະໜາດ ເພິ່ນມັກເຂົ້າຕົ້ມເນາະ. ເຂົ້າຕົ້ມນະ ແຕ່ກ້ວຍບໍ່ກິນເດີ. ກ້ວຍມັນບໍ່ແມ່ນກ້ວຍສຸກ ມັນແຂງ. ຄົນກໍຖືວ່າຫຼາຍຢູ່ພີ່ນ້ອງ. ແຫ້ນ ແຫ້ນຈອກເລີຍ. ປາກນະເປື້ອຍ ເຫັນຫຍັງກໍແຫ້ນຕາຍແຫຼະ. ໂຮງທານກໍຫຼາຍຢູ່. ຫຍັງອັນນີ້ ເຂົ້າຈີ່. ເຂົ້າຈີ່. ໂຮງທານອັນຊຸມເຮົາກໍມີອັນກະແລັມກັບນ້ຳອ້ອຍ ແລະ ໂຮງທານຂ້າງໆ ເຂົາເຈົ້າມີເຂົ້າປຽກ ລູກຊີ້ນ ນ້ຳຊົງ ກັບອີ່ຫຍັງ ຫ້າຫົກບ່ອນ. ໄປກັນຈົນລົ້ນລົດ ໄປກັນເບິດສຸຄົນ. ເອົາ ພໍກັນບໍ່? ຂ້າມາ ມານຳຂ້ອຍເລີຍ ກໍພໍດີ. ຕອນໄປເດ້ຈ້ະ ຄືພໍກັນ? ຕອນໄປກະນັ່ງຫຼັງນຳ ຈັກເຄື່ອງຂອງເນາະ ເຕັມອັນຢູ່ ຈົນບໍ່ພໍກັນ ອັນກັນໄປ. ເຮົາພັດໄປຮັບຄົນພີ່ນ້ອງ ບໍ່ອອຍແມ່ໄປນຳລາວ ໄປຮັບຍາດພີ່ນ້ອງຄົນໃນຂ້າງເຮືອນນີ້ນະ ລາວຊິເຮັດດອງ ເຂົາເຈົ້າມາແຕ່ບ້ານພັກຄອງ ເຕັມລົດເກືອບ 20 ຄົນ ລົດນະຈົນໃບບໍ່ຢາກໄດ້. 17 ຄົນບໍ່? 17 ຄົນ. ໄດ້ເຫັນກ້ວຍວ່າ ອັນນີ້ ອັນນີ້ ເອົາ ແມ່ບໍ່ໄດ້ໄປຊ້ຳ ໃຜກໍຢາກໄປ ເຂົາເອີຍ ສະເລົາກໍເລີຍຢູ່ເອົາລູກຊະ ແມ່ລະແຮ່ງມັງສອງມື້ ມາຫ່າງໄວ້ພໍແຮງ. ເພິ່ນຢາກໄປ ເພິ່ນຊິວ່າລຳໄລດອກ ເພິ່ນພາບລຽນໄວ້. ເວົ້າລຳໄລຢູ່ ແລ້ວກໍບັດໃຫ້ໝູ່ໃຫ້ໄປ ເພິ່ນບໍ່ໄປ. ເອົາລູກ ອາລິດ ເອົານີ້ນະ ເອົາໃຫ້ ກິນນຳແມ່ກ້ວຍນີ້. ໂອ້ຍ ນະ ຈະໄປເອົາແຕ່ແນວນະ. ເອົາ ກິນກ້ວຍລູກ ກິນກ້ວຍ ມາ ມາ ອຳ ອຳ ອຳເລັວ. ໂອ້ຍ ເພິ່ນຢູ່ກັບແມ່ເພິ່ນພີ່ນ້ອງ ມີແຕ່ງານພີ່ນ້ອງຊ່ວງນີ້ເນາະ ງານຫຼາຍ. ເຮົາກໍຊິໄດ້ໄປຊ່ອຍວຽກເຂົາໄດ້ຈັກໜ້ອຍ. ຈ້ອຍເຂົາກໍລຸກໄປ ແລ່ເກືອບໝູລະ ນັ້ນ ນັ້ນເດ ນັ້ນເດ. ຈັກໜ້ອຍເຂົາກໍອັນນັ້ນນີ້ ຄົວຊີ້ນນັ້ນເນາະ ຄົວງົວ ງານດອງ ເລີ່ມແລ້ວ ເດືອນ 1 ເດືອນ 2. ວັນທີ 18 ນີ້ກໍບຸນບ້ານເຮົາອີກ 17 ເດືອນ 17 ນະພີ່ນ້ອງ ເດືອນ 1 ເດືອນມົກກະລາພີ່ນ້ອງ. ມີແຕ່ແນວງານ. ເອີຍ ຜູ້ສາວ ມີແກ້ມດ້ວຍນະ. ເຮັດ ເອົາ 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 ໃຊ້ແຂ້ວນະ ໃຊ້ແຂ້ວລິດເດ້ ແອະ ໃຊ້ແຂ້ວນະ ຍິງດູ ໃຊ້ແຂ້ວ ມີແຕ່ຕັ້ງແຕ່ແຂ້ວປົງ ຫາແຕ່ແນວແຫ້ນ. ເອົາ ສາວໜ້ອຍ ອາລິດຄືເລີ່ມຢາກດຳຂຶ້ນໄປແລ້ວເດ້ນີ້ ຜິວນະ ຕາກແດດຫຼາຍ ພາໄປເລາະຫຼາຍ ເລີ່ມຈະຂຽວ. ຕັ້ງໜ້ອຍ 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 ນ້ອງໜ້ອຍ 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 ແກ້ມ ແກ້ມໜ້ອຍໆ ຕັ້ງໜ້ອຍ ນ້ອງໜ້ອຍ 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 ນ້ອງໜ້ອຍ. ມາເດີ ມາເດີ. ເບິດກ້ວຍ ຍົມລີ້ນ ອາຈະ ໂອ້ ພຸງໃຫຍ່ແທ້ ກິນເຂົ້າອີ່ມບໍ່ນີ້? ຮະ? ກິນເຂົ້າອີ່ມບໍ່ລູກ? ຂໍນີ້ ຂໍ ສົ່ງມັນກໍວ່າ ວ່າໄປຫາແມ່ໄປ ເອົາໄປປ້ອນແມ່ໄປ ເບິ່ງເດີພີ່ນ້ອງ ໂຫ ເອົາໄປປ້ອນແມ່ໄປ ກ້ວຍນີ້ໄປ ໄປ ເອົາໄປປ້ອນແມ່ເບິ່ງດູ ລຸກ ເອີ ໄປ ເອົາໄປປ້ອນແມ່ ເອີ ເອົາໄປປ້ອນແມ່ເດີ ເອີ ໄປລະ ຮູ້ເດ້ ເອົາປ້ອນແມ່ ປ້ອນແມ່ ປ້ອນແມ່ດູ ຮະ ເອົາ ຊິມາປ້ອນພໍ່ຈັ່ງໃດ ຮະ ໄປປ້ອນແມ່ ໄປ ຮູ້ຈັກເບິດພີ່ນ້ອງ ວ່າຍັງເວົ້າບໍ່ໄດ້ຊື່ ມັນກໍກິນເຂົ້າແລ້ວເດ້ນີ້. ເອົາໄປປ້ອນແມ່ໄປ ກ້ວຍໄປ ຜູ້ ແມ່ນອນຢູ່ຜູ້ ໄປ. ເບິ່ງຊິລອງໃຊ້ ມັນເກັບກະຕຸກນ້ຳມາ ລິດ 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 ເກັບກະຕຸກນ້ຳມາໃຫ້ພໍ່ແດ່ນະ ນັ້ນກະຕຸກນ້ຳໃນຫຼັງອີນາງນັ້ນ ນັ້ນ ນີ້ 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 ຂ້າງໆກົກເສົານີ້ ເກັບ ນັ້ນໆໆ ເກັບກະຕຸກນ້ຳມາໃຫ້ແດ່ນັ້ນ ລິດ ພຸ້ນ ພຸ້ນລູກ ເຫັນຢູ່ນີ້ ນີ້ ຫັນມາ ພຸ້ນ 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 ລິດ ບໍ່ເຫັນຊ້ຳ. ດຶງໝູນເບິດ ໂອ້ ໄປເກັບຕຸກນ້ຳມາໃຫ້ພໍ່ມານະ ນັ້ນ ໃນຂ້າງກົກເສົານັ້ນມາ ເກັບມາ ກະຕຸກນ້ຳ ກະຕຸກນ້ຳ ນັ້ນ ຂວດນ້ຳນັ້ນ ຂວດນ້ຳນັ້ນ ນັ້ນ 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 ເຮີ້ຍ ຫຶນເດ້ ບໍ່ໄດ້ຢາກຢູ່ຄອກພີ່ນ້ອງ ດຽວນີ້. ນີ້ແຫຼະເນາະ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ ສະບາຍດີລູກ ສະບາຍດີ ສະບາຍດີ ໂອ້ຍ ດຶງເອົາຈົນຂາດ.